ໂດຍປະຕິບັດຕາມທິດຊີ້ນຳ ຕາມແຈ້ງການຂອງກົມໃຫຍ່ເສນາທິການກອງທັບ ກໍຄືຄະນະພັກຄະນະບັນຊາ ກອງບັນຊາການທະຫານນະຄອນຫຼວງວຽງຈັນ ຊີ້ນຳວຽກງານປ້ອງກັນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ມີຄວາມສະຫງົບ ແລະ ຮັບປະກັນໃຫ້ຜູ້ມາໃຊ້ສິດປ່ອນບັດເລືອກຕັ້ງຢູ່ສະຖານທີ່ເຂດປ່ອນບັດຂອງເມືອງສັງທອງມີຄວາມປອດໄພ. ເມື່ອໄດ້ຮັບການແຈ້ງການຈາກຂັ້ນເທິງແລ້ວ, ຄະນະພັກຄະນະບັນຊາກອງບັນຊາການທະຫານເມືອງສັງທອງ ໄດ້ເອົາໃຈໃສ່ຢ່າງຕັ້ງໜ້າເຂົ້າໃນການປ້ອງກັນເວນຍາມ, ໂດຍຈັດຕັ້ງກຳລັງເຄື່ອນໄຫວສາລະເວຕາມແຕ່ລະຈຸດໃນຂອບເຂດຮັບຜິດຊອບຕະຫຼອດ 24 ຊົ່ວໂມງ ແລະ ຫັນເຂົ້າສູ່ສະພາວະເພີ່ມທະວີ ເພື່ອແນໃສ່ຮັບປະກັນໃຫ້ແກ່ການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ໄດ້ຮັບຜົນສຳເລັດຕາມຈຸດປະສົງ ແລະ ຄາດໝາຍວາງໄວ້. ເຮົາ ພັນໂທ ສິງຄຳ ພົມມະວົງຈັນ ຄະນະປະຈຳພັກເມືອງ, ເລຂາຄະນະພັກຖານ, ຫົວໜ້າການເມືອງກອງບັນຊາການທະຫານເມືອງສັງທອງເນາະ. ສະນັ້ນຢູ່ໃນໄລຍະວັນເລືອກຕັ້ງນີ້ເນາະ ໃຫ້ຮັບປະກັນຄວາມສະຫງົບ, ພວກເຮົາໄດ້ສ້າງແຜນການເນາະ ສົມທົບກັບກຳລັງກົມກອງເພື່ອນ ຫ້າກົມກອງເນາະ ເປັນຫ້າໄລຍະໃນການນຳໃຊ້ກຳລັງປ້ອງກັນ ຄືແນວນີ້ ຄືໄລຍະທີໜຶ່ງລະແມ່ນໄລຍະທີ່ນຳເອົາເນື້ອໃນນິຕິກຳຈາກຂັ້ນເທິງ ໂດຍສະເພາະການນິຕິກຳກ່ຽວຂ້ອງກັບການປ່ອນບັດເລືອກຕັ້ງເນາະ ລົງສູ່ຮາກຖານພໍ່ແມ່ປະຊາຊົນຈຳນວນ 35 ບ້ານເນາະ ໄດ້ສຳເລັດກ່ອນໜ້ານີ້ໄປສອງສາມອາທິດແລ້ວເນາະ. ໄລຍະທີສອງ ພວກເຮົາກໍໄດ້ນຳໃຊ້ກຳລັງປ້ອງກັນຢູ່ໃນໄລຍະລົງຫາສຽງເນາະ ຂອງສະມາຊິກສະພາປະຊາຊົນຊຸດທີ 5 ນີ້ ລົງຈຳນວນ 35 ບ້ານທົ່ວເມືອງ ຢູ່ໃນໄລຍະ 3 ວັນ ຄືວັນທີ 9 ຫາວັນທີ 11 ພວກເຮົານຳໃຊ້ກຳລັງສອງກອງບັນຊາການເນາະ ແລະ ໄລຍະທີສາມເນາະ ພວກເຮົາກໍໄດ້ນຳໃຊ້ກຳລັງລົງປ້ອງກັນຕໍ່ກັບວັນເລືອກຕັ້ງຂອງສອງກຳລັງພວກເຮົາຢູ່ເມືອງນີ້ ຈະໄດ້ນຳໃຊ້ກຳລັງຫ້າກົມກອງເນາະ ຢູ່ໃນມື້ນີ້ ແລະ ສຳລັບບ່ອນປ່ອນບັດເນາະ ຈະມີຢູ່ສີ່ຈຸດເນາະ. ຈຸດທີໜຶ່ງຄືຢູ່ສະໂມສອນ ປກສ ເມືອງ ຈະມີກຳລັງຕຳຫຼວດເມືອງ, ທະຫານເມືອງ ແລະ ກອງຮ້ອຍ 303 ເນາະ ຈະປ່ອນຢູ່ສະຖານທີ່ດຽວກັນ ແລະ ຈະປ່ອນຢູ່ກອງຮ້ອຍ 241 ແລະ ກອງພັນ 511 ແລະ ເຄື່ອນທີ່ໄປປ່ອນຢູ່ກອງຮ້ອຍດົງປາແຄນເນາະ. ອັນນີ້ຈະໄດ້ນຳໃຊ້ກຳລັງຫ້າພາກສ່ວນ ຫ້າກົມກອງສົມທົບກັນ. ໄລຍະທີສີ່ເນາະ ເປັນໄລຍະທີ່ສະມາຊິກສະພາແຫ່ງຊາດລົງມາຫາສຽງເນາະ ຢູ່ໃນເມືອງສັງທອງພວກເຮົາ ມື້ວັນທີ 19 ຊິມານີ້ ຖືວ່າເພິ່ນຈະລົງຢູ່ຫ້າຈຸດເນາະ ຈຳນວນຫົກຈຸບ້ານນີ້ ອັນນີ້ຈະໄດ້ນຳໃຊ້ກຳລັງຈຳນວນຫ້າກົມກອງເນາະ ພ້ອມທັງກຳລັງກອງຫຼອນ ປກສ ບ້ານໃນພື້ນທີ່ທີ່ຂັ້ນເທິງເພິ່ນລົງຫັ້ນ ເພື່ອຮັບປະກັນຄວາມສະຫງົບປອດໄພ. ແລະ ໄລຍະທີຫ້າເນາະ ເຊິ່ງເປັນໄລຍະທີ່ສຳຄັນທີ່ສຸດເນາະ ໃນມື້ວັນທີ 22 ຊິມານີ້ ເປັນມື້ເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງ ຫຼືວ່າບັນດາແຂວງຊຸດທີ 5 ພວກເຮົາຈະສຸມກຳລັງຫ້າກົມກອງນີ້ ປ້ອງກັນເຮັດໃຫ້ສະພາບວັນດັ່ງກ່າວ ຮັບປະກັນໄດ້ຄວາມສະຫງົບປອດໄພ. ສະນັ້ນພວກເຮົາຈະໄດ້ນຳກຳລັງລົງຍຶດສະໜາມ ປ້ອງກັນພື້ນທີ່ກ່ອນ ແລະ ກະຖອນກຳລັງຕາມຫຼັງໃນມື້ນັ້ນ. ວັນທີ 22 ນີ້ເນາະ ຈຳນວນหีບບັດລະມີຢູ່ 54 หีບບັດເນາະ ພວກເຮົາກໍໄດ້ຈັດກຳລັງ ກອງບັນຊາການລົງ ໃນ ປກສ ເມືອງລົງ ກອງພັນ 511 ກອງຮ້ອຍ 241 ໂດຍອີງໃສ່ກົມກອງໃດໃກ້ຄຽງກັບຫີບບັດໃດເນາະ ຈະລົງປ້ອງກັນຫີບບັດທີ່ໃກ້ຄຽງ ແລະ ຈະນອນຢູ່ໃນຫັ້ນ ຈະມີຄະນະປະຈຳພັກເມືອງ, ຄະນະພັກເມືອງ, ບັນດາຫົວໜ້າຫ້ອງການ ແລະກະສອງກອງບັນຊາການ ແລະກະມີຕຳຫຼວດຢູ່ບ້ານ, ການຈັດຕັ້ງບ້ານ, ພະນັກງານກໍ່ສ້າງຮາກຖານປະຈຳບ້ານ ແລະກຳລັງກອງຫຼອນບ້ານ ແລະ ປກສ ບ້ານເນາະ ແລະຊາວໜຸ່ມແມ່ຍິງເນາະ ເຮັດໜ້າທີ່ປ້ອງກັນ. ຖືວ່າວັນທີ 22 ນີ້ ຖືວ່າທຸກພາກສ່ວນສຸມໃສ່ໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ຖືວ່າວັນນັ້ນ ຖືວ່າວຽກງານນີ້ກາຍເປັນວຽກງານປ້ອງກັນຊາດຂອງໝົດທຸກຄົນເລີຍເນາະ ເພື່ອຮັບປະກັນຄວາມສະຫງົບໃນພື້ນທີ່ທົ່ວເມືອງ. ການປະຕິບັດໜ້າທີ່ປ້ອງກັນເວນຍາມເຮັດໃຫ້ສະພາບມີຄວາມສະຫງົບ ແມ່ນຄວາມບຸກບືນຫ້າວຫັນຂອງພະນັກງານນັກຮົບ, ຜ່ານຜ່າຄວາມຫຍຸ້ງຍາກໃນການປ້ອງກັນເວນຍາມຕະຫຼອດກາງຄືນ, ກາງເວັນ, ຕາມຈຸດຕ່າງໆ ທີ່ໄດ້ຮັບການມອບໝາຍ. ເຖິງຍາມໃດກໍຕາມ, ຂໍ້ສະດວກກໍຍ້ອນໄດ້ຮັບການໃກ້ຊິດຕິດແທດ ແລະ ການຊີ້ນຳນຳພາຈາກຄະນະພັກຄະນະບັນຊາ, ເຊິ່ງເຮັດໃຫ້ການປະຕິບັດໜ້າທີ່ໃນຄັ້ງນີ້ໄດ້ຮັບຜົນສຳເລັດໄປດ້ວຍດີ ແລະ ເຮັດໃຫ້ສະພາບໃນມື້ປ່ອນບັດເລືອກຕັ້ງມີຄວາມສະຫງົບປອດໄພ 100 ສ່ວນ 100.